ມື້ນີ້ຂ້ອຍຈະມາສອນຫຼິ້ນຮິວດາແນວໃດໃຫ້ປ່ວນປ່າຝ່າຍຕົງຂ້າມໃຫ້ຫຼາຍທີ່ສຸດ. ເລເວລ 1 ໃຫ້ອັບສະກິລ 2 ກ່ອນເລີຍ ແລ້ວມາເລາະຊອກວ່າຝ່າຍຕົງຂ້າມຟາມຈາກບັບຂ້າງໃດກ່ອນ. ໂຕນີ້ໃຫ້ທຸກຄົນສັງເກດງ່າຍໆເລີຍວ່າ ຖ້າເຕົ່າມັນເກີດຢູ່ຟາກໃດ ໃຫ້ເຈົ້າໄປຊອກຢູ່ຟາກນັ້ນກ່ອນ. ຈະເຫັນເລີຍວ່າເຂົາເຈົ້າຟາມຢູ່ຟາກນັ້ນກ່ອນ 80% ແຫຼະທີ່ວ່າຈະເຈີແບບນີ້. ສ່ວນໜ້ອຍທີ່ວ່າຈະຟາມອັນກົງກັນຂ້າມກັບເຕົ່າຫັ້ນນະ. ພໍເຈີໜ້າມັນກະໃຊ້ສະກິລ 2 ສັບໃຫ້ມັນເລືອດລົດຫຼາຍທີ່ສຸດ, ບໍ່ຕາຍກໍຢ່າມັນເນາະ ບໍ່ເປັນຫຍັງ. ແຕ່ໜ້າເສຍດາຍເວີຍ ເສຍດາຍເອສເມີລົງ, ຖ້າລົງມາຊ່ອຍກໍໜ້າຈະໄດ້ທັງສອງຄິວເລີຍ. ເກີດມາກໍມາສ່ອງປ່າ ຖ້າປ່ວນຝ່າຍຕົງຂ້າມຄືເກົ່າເນາະ. ດີແຕ່ຝ່າຍຕົງຂ້າມຈັບຮາຍາບູຊະມາ, ໂຕຟາມຊ້າກໍຕ້ອງແຮ່ງປ່ວນປ່າໄດ້ງ່າຍໆເລີຍແບບນີ້. ຫຼັງຈາກທີ່ເຕົ່າເກີດ ຂ້ອຍກໍມາໂຊນເຕົ່າໃຫ້ປ່າຂ້ອຍເນາະ, ກັນບໍ່ໃຫ້ປ່າຝ່າຍຕົງຂ້າມມາຍາດ, ກໍກັນຮາຍາບູຊະອອກໄປໄດ້, ແຕ່ວ່າປ່າຂ້ອຍຕາຍ. ດີແຕ່ບູຊິກທຽນຍາດມາໄດ້. ພໍບັບແດງເຂົາເກີດແລ້ວ ຂ້ອຍກໍມາປ່ວນອີກຮອບໜຶ່ງ, ແຕ່ວ່າມີກາຈາໂລມຢູ່ນຳ, ຂ້ອຍກໍເລີຍຖືກສວນຕາຍໄປ. ເຫັນບໍ່? ພໍເຮົາໂລມກວນປ່າເຂົາແບບນີ້ແລ້ວກໍນັກຍິງເຮົາກໍຫຼິ້ນສະບາຍເນາະ, ບໍ່ມີໂຕໄປລ່ວງເຂົາເຈົ້າໄດ້. ເຂົາເຈົ້າດຽວໆກັນເລີຍຢູ່ເລນທອງ, ໂຕແຮງເຂົາເຈົ້າຫຼິ້ນເລີຍ. ກັບເລນ XP ກໍບໍ່ມີໃຜໄປວຸ້ນອີກ. ປ່າເຂົາເຈົ້າ ຖ້າ XP ເຮົາຊະນະກັບເລນທອງເຮົາຊະນະ ກໍຄືໂອກາດຊະນະ 90% ເລີຍ. ຮິວດານີ້ຂໍ້ດີກໍຄືປ່ວນປ່າໄດ້ແຕ່ຕົ້ນເກມເນາະ, ຖ້າຮອດກາງເກມ ຫາເລດເກມ 10 ປາຍນາທີຂຶ້ນໄປ ກໍອາດຈະຕຶງໜ້ອຍໜຶ່ງ ຍາກໜ້ອຍໜຶ່ງເນາະ. ພະຍາຍາມຈົບໃຫ້ໄວທີ່ສຸດເທົ່າທີ່ຈະເປັນໄປໄດ້. ຈັງຫວະນີ້ນະ ຂ້ອຍເຫັນວ່າເຕົ່າເກີດລຽບຮ້ອຍແລ້ວ, ຮາຍາບູຊະມັນຕ້ອງລົງມາເອົາເຕົ່າ, ຂ້ອຍເລີຍໄປຂຶ້ນໄປດັກຢູ່ໜ້າເລນກາງຫັ້ນ, ພໍດີມັນມາ ກໍເລີຍຈັດເນັ້ນໆໃຫ້ເນາະ, ເກັບຄິວມາໄດ້ອີກ. ຮິວດານີ້ຕີພະຍາຍາມໃຫ້ມັນຄົບສະແຕັກເນາະ, ຫົກສະແຕັກຢູ່ເທິງຫົວ ມັນຈະແຮງແບບສຸດໆເລີຍ. ທັບທີດຽວ ຖ້າເປັນນັກສູ້ນະ, ນັກຂ້ານີ້ເລືອດມັນໜ້ອຍ ບໍ່ຈຳເປັນຕ້ອງຄົບກໍໄດ້. ຄອມໂບກໍງ່າຍໆເລີຍ, ຕີບາດໜຶ່ງ ແລ້ວກໍສະກິລ 2 ລົວໆ ລົວໆ ແລ້ວກໍກົດອັນຕິສັບເລີຍ. ພໍແຕ່ຮາຍາເກີດ ຂ້ອຍກໍເດົາໄດ້ວ່າມັນຕ້ອງໄປເອົາບັບແດງແນ່ໆ, ກໍເລີຍຂຶ້ນໄປຫາມັນ, ເຈີມັນອີ່ຫຼີ ກໍເລີຍສົ່ງມັນກັບບໍ່ອີກຮອບໜຶ່ງ. ບອກເລີຍວ່າຮາຍາຝ່າຍຕົງຂ້າມນີ້ຫົວໄໝ້ແນ່ນອນ, ເຈີແບບນີ້ປ່ວນປ່າ. ໃຜທີ່ຫຼິ້ນປ່າກໍແນະນຳໃຫ້ແບນມັນຖິ້ມເລີຍ, ຖ້າທີມເຮົາບໍ່ມີຄົນຫຼິ້ນນະ, ຢ່າຈົ່ງມັນໄວ້, ໂຕນີ້ມັນອັນຕະລາຍແຮງ. ປ່າເຮົາຈະຫຼິ້ນຍາກແບບສຸດໆເລີຍ. ພໍເຮົາມີເງິນມີເຄື່ອງກໍຕ້ອງແຮ່ງໄລ່ທຸບຝ່າຍຕົງຂ້າມເລີຍບາດນັ້ນນະ, ທຸບໝົດບໍ່ສົນໜ້າອິນໜ້າພົມເລີຍ, ທຸບໄດ້ໝົດເລີຍ. ຈັງຫວະນີ້ມາເຈີກາຈາ, ກາຈາກໍເອົາລົງໄດ້ນະ, ກາຈາອອກແທງກະຕີໃຫ້ຄົບຫົກສະແຕັກ ແລ້ວກະສັບອັນຕິຍັດ ແລ້ວກະລຽບຮ້ອຍແລ້ວແຫຼະ. ຈາກນັ້ນພວກຂ້ອຍກໍພາກັນເອົາລອດ, ແຕ່ວ່າຮາຍາບູຊະມັນພະຍາຍາມຈະລ່ວງຫວານໆ ແຕ່ວ່າລ່ວງບໍ່ໄດ້ເນາະ, ກໍເລີຍຖືກຂ້ອຍສັບຫົວໄປອີກບາດໜຶ່ງ, ແຕກອີກຮອບໜຶ່ງ. ເກມນີ້ຫວານໆ ນັກຍິງໂຄດເກີດເລີຍ. ເອສເມີຣັນດາເນາະ, ລາວເໝືອນຈະຮູ້ວ່າຕານີ້ເຮົາມີແຕ່ໂຕຕົ້ນເກມເປັນສ່ວນຫຼາຍ, ລາວສັ່ງໃຫ້ພວກຂ້ອຍຈົບໂດຍໄວທີ່ສຸດ. ຂ້ອຍກໍພະຍາຍາມກັນທີມເຕັມທີ່. ມາເຖິງນາທີທີ 17 ກໍເລີ່ມຕຶງແລ້ວເນາະ, ເລີ່ມຜັດກັນລຸກຜັດກັນຫຼັບລະ, ເລີ່ມບໍ່ມີຫຍັງລະ. ເພາະວ່າເວົ້າໄປແລ້ວເດ້ວ່າຮິວດາມັນເປັນໂຕຮີໂຣຕົ້ນເກມ, ຖ້າສູ້ມາຮອດເລດເກມແບບນີ້ ມັນກັນທີມບໍ່ໄດ້. ດ້ວຍຄວາມທີ່ວ່າຫວານໆເກີດແຮງ ແລ້ວກໍເຮົາກົດເຂົ້າຊ່ວງຕົ້ນເກມໄດ້ຄືແບບນີ້, ໂອກາດຊະນະກໍຄື 80%. ຖ້າຄລິບນີ້ມີປະໂຫຍດ ຂໍຄົນລະໜຶ່ງຫົວໃຈ ແລ້ວກໍກົດເຊບຄລິບນີ້ໄວ້. ດຽວຄລິບໜ້າຂ້ອຍຈະມາສອນຫຼິ້ນໂຕໃດ ຕິດຕາມເບິ່ງ. ແລ້ວພວກເຈົ້າເດຄິດວ່າແທງໂຕໃດທີ່ສາມາດປ່ວນປ່າໄດ້ດີກວ່າຮິວດາ ກໍລອງຄອມເມັນມາເບິ່ງ.